ນີ້ໆໆ ມື້ນີ້ກໍຊິພາທຸກຄົນມາລົງໄຮ່ລົງນາແລ້ວ ເພາະຮອດລະດູການ ບາງຄົນກໍກຽມແລ້ວ. ມື້ນີ້ກໍຊິພາໄຖນາ ມື້ນີ້ກໍຊິບໍ່ ເພາະວ່າຊິຊັກເຂົ້າເນາະ ເພາະວ່າດຸດທາງຂ້າງໃຫ້ລົດຟອດເຂົາໄຖເນາະ ກໍເລີຍຊິໄປໄຖຕື່ມວ່າຊິຊັກເຂົ້າຫັ້ນນະ. ນີ້ໄປກັນສາມສີ່ຄົນ ນີ້ກໍປະມານຢູ່ 7 ໂມງປາຍພຸ້ນແຫຼະເນາະ. ນີ້ບັນຍາກາດອ້ອມຂ້າງ ຟ້າກໍຄຶ້ມເດ້ ຄືຊິຕົກ ແຕ່ວ່ານ້ຳບໍ່ມີໃນໄຮ່ນາຊ້ຳປີນີ້. ນີ້ ອັນນີ້ກໍເດືອນ 6 ແລ້ວ. ປີນີ້ນີ້ຈັກຊິເປັນຈັ່ງໃດປີນີ້ນີ້. ທາງອື່ນກໍເປັນຄືກັນບໍ່ ແຕ່ວ່າທາງນີ້ນີ້ ໂອ້ຍ ງຽບກິບເດ້ ຫຼືວ່າມັນຊິຕົກທ້າຍເດືອນພຸ້ນ ອັນນີ້ກໍບໍ່ຮູ້ເນາະ. ກໍຢາກໃຫ້ມັນຕົກຫັ້ນແຫຼ້ວ ເພາະວ່າອັນນີ້ກໍຮອດລະດູການແລ້ວ. ບາງຄົນກໍກຽມແລ້ວ ມາແຕ່ເຮັດວອກເຮັດວຽກແລ້ວ ກຽມເຊັກຫຼອກເຊັກລົດແລ້ວ ວ່າມັນເປ່ເພບ່ອນໃດກໍກຽມແລ້ວ ເພາະວ່າອັນນີ້ກໍໝໍ້ຊິຮອດແລ້ວ. ອາຊີບຊາວນາເນາະ ກໍຈັ່ງຊີ້ແຫຼະ. ສະບາຍດີທຸກຄົນ, ມື້ນີ້ກໍມາໄຖນາ ວ່າຊິຊັກເຂົ້າເນາະພີ່ນ້ອງ. ນີ້ ມາກັນສອງຄົນສາມຄົນເນາະ. ທຳອິດຫັ້ນແມ່ນລົດຟອດໄຖເນາະ, ອັນນີ້ເປັນລົດໄຖເນາະ. ມື້ແລກເນາະ. ໄຖຊິຊັກເຂົ້າເນາະພີ່ນ້ອງ. ນີ້ ກໍຫຼາຍເຕີບເນາະ. ທຳອິດແມ່ນໄຖກັບລົດຟອດ ແລ້ວກະອັນນີ້ໄຖກັບລົດໄຖເນາະ ວ່າຊິຊັກເຂົ້າ ກໍເລີຍມື້ນີ້ໄດ້ມາໄຖເນາະ. ຖ້າບໍ່ໄຖມັນຈະເປັນບ່ອນຫຼຸບບ່ອນໂນນເນາະ ມັນບໍ່ສະເໝີ ເລີຍວ່າຊິໄຖແລ້ວໄຖແລ້ວກໍຂາດເນາະ. ມາກັນສີ່ຫ້າຄົນເນາະ. ເບື້ອງນັ້ນກໍແມ່ນດຳເນາະ ເບື້ອງນັ້ນ ແຕ່ວ່າຍັງບໍ່ທັນມີນ້ຳເນາະ. ອາດແລ້ວຫຼືບໍ່ແລ້ວບໍ່ມື້ນີ້ນີ້ ຊິແລ້ວຫຼືບໍ່ແລ້ວມື້ນີ້. ບໍ່ຮູ້ວ່າຊິແລ້ວຫຼືບໍ່ແລ້ວມື້ນີ້. ໃກ້ຊິແລ້ວແລ້ວເນາະ ອັນນີ້ຍັງແຕ່ເບື້ອງນີ້ນີ້. ເບື້ອງເທິງກະແລ້ວແລ້ວ. ອັນນີ້ກະປະມານ 2 ໂມງນະ ເນາະ ຢ້ານບໍ່ແລ້ວ ກະເລີຍອອກແຕ່ 2 ໂມງ. ແລ້ວ ແລ້ວມື້ອື່ນກະຄືຊິແມ່ນຄາດເນາະພີ່ນ້ອງ. ດຸດໃໝ່ໆນີ້ມີຫຼາຍ ຕໍໄມ້ນີ້ ເບິ່ງນີ້ ເກັບບໍ່ເບິດເນາະ. ທຳອິດແມ່ນດຸດກັບລົດຟອດ ໄຖກັບລົດຟອດ ກະເລີຍຕໍໄມ້ອີ່ຫຍັງເນາະ ບໍ່ວ່າຈະເປັນຂອນໄມ້ອີ່ຫຍັງ. ເວລາເຮົາໄຖກັບລົດໄຖນີ້ມັກຖືກ. ບາດສັກເຂົ້າ ຂ້ອຍຊິມາຖ່າຍໃໝ່ເນາະພີ່ນ້ອງ. ອັນນີ້ຖືວ່າສ່ຳນີ້ກ່ອນ.